ບາຍດີພີ່ນ້ອງ. ຄ່ຳປານນີ້ລະບໍ? ຄ່ຳປານນີ້ລະບໍ? ສາວສົມເດັດກະຊິແຕ່ງໂຕເຊັກຊີຈັກໜ່ອຍເນາະພີ່ນ້ອງມື້ນີ້. ນາງຢາກຫົວ ແຕ່ງໂຕເປັນຈັ່ງໃດພີ່ນ້ອງ? ຫຼັງຈາກກິນເຂົ້າອີ່ມ ເຮົາກະຊິມາແຕ່ງໂຕເນາະ. ແລ້ວກະຄືມື້ນີ້ເນາະພີ່ນ້ອງ ດຽວສາວສົມເດັດກະຊິມານຳສະເໜີ ຫຼືວ່າເວົ້າສູ່ຟັງເນາະ. ພີ່ນ້ອງເພິ່ນຊິວ່າ ຫຍັງເຮັດຫຍັງ ໃສ່ຊຸດປານນີ້ເຮັດຫຍັງ ມີແຕ່ກິນກັບກິນ ເພິ່ນຊິວ່າຫັ້ນນະ. ຊິວ່າຊຸດປານນີ້ບໍ່ມີວຽກເນາະພີ່ນ້ອງ. ມີວຽກເດີຈ້າພີ່ນ້ອງປ້ອງປາຍ. ຄືມື້ນີ້ເນາະ ສາວສົມເດັດກະມີວຽກ ຄືກະໄດ້ບອກບ່າວບອຍ ຫຼືວ່າທີມງານບ້ານສີຂຽວ ຫຼືວ່າບ່າວບອຍນັ້ນແຫຼະພີ່ນ້ອງ ກັບເອື້ອຍນ້ອງເພິ່ນ ມາເບິດສູ່ຄົນ ນ້ອງໆ ແລ້ວກະແມ່ສອນເນາະ ສາວເອື້ອຍ ກະມາກິນເຂົ້າຢູ່ນີ້ ເພິ່ນຫາກະເມືອລະພີ່ນ້ອງ ເມືອແລ້ວ ສາວສົມເດັດກະແຕ່ງຕົນແຕ່ງໂຕບາດນີ້ ກະຄືເຮົາກະມີເປັດ ມີອາຫານ ມີປາເນາະ ມາສູ່ອ້າຍເພິ່ນກິນ ເຮົາກະມີວຽກໃຫ້ເພິ່ນເຮັດໃຫ້ ເພາະວ່າພາສີ ໃຫ້ລຸງບອຍນະມາກອກພາສີຢູທູບໃຫ້ເນາະພີ່ນ້ອງ ເພາະວ່າຂັ້ນຕອນເອກະສານໃນຢູທູບຂອງສາວສົມນີນະ ກະມັນມີບັນຫາເບິດສອງຊ່ອງ ເພາະວ່າ ເບິດອາຍຸ ເອີ ມັນເບິດອາຍຸ ມັນເບິດອາຍຸ ເພາະວ່າເຮົາກອກພາສີໄດ້ປະມານ 3 ປີແລ້ວ 3 ປີແລ້ວ ມັນກະ ມັນໃຫ້ຕໍ່ນີ້ພີ່ນ້ອງ ຄືກັນກັບພາສປອດກັບອີ່ຫຍັງຕ່າງໆນີ້ລະ ມັນເບິດອາຍຸ ມັນກະຕ້ອງຕໍ່ສັນຍາຈັ່ງຊີ້ນະ. ພໍດີໄດ້ໂອກາດມື້ນີ້ກະເລີຍ ອ້າຍເພິ່ນວ່າງກະເລີຍໂທເອົາອ້າຍເພິ່ນມາ ແລ້ວກະມາກອກໃຫ້ ກອກພາສີຢູທູບທັງສອງຊ່ອງໃຫ້ສາວສົມນີກະລຽບຮ້ອຍພີ່ນ້ອງເອີຍ. ຂອບຄຸນອ້າຍເພິ່ນຫຼາຍໆເດີ ທີ່ມາຊ່ອຍນ້ອງ ຢູ່ດີມີແຮງ ປັງໆ ລວຍໆ ແລ້ວກະຂອງສາວຈິວແດ່ພີ່ນ້ອງເອີຍ. ສາວຈິວກະຢູ່ໃນຂັ້ນຕອນຂອງກອກພາສີຄືກັນ ເພາະວ່າເຮົາກະຄືຜ່ານມາຫຼາຍຂັ້ນຕອນແລ້ວເນາະ ກະມາຢູ່ໃນ ຍັງຢູ່ໃນຂັ້ນຕອນກອກພາສີ ສາວຈິວກະໄດ້ ກະຍັງບໍ່ທັນແລ້ວຂອງສາວຈິວນະ ຍັງບໍ່ທັນລະຜ່ານ ເພາະວ່າມັນເປັນຊ່ອງໃໝ່ແດ່ ເຄື່ອງມືເຮົາກະບໍ່ຄົບ ຊື້ອີ່ຫຍັງມັນກະບໍ່ຕົງກັນຫັ້ນນະ. ສາວຈິວນະຍັງຢູ່ພີ່ນ້ອງເອີຍ ກະຍັງຊິອີກເທື່ອໜ້າຊິໄດ້ໃຊ້ອ້າຍເພິ່ນອີກຢູ່. ກະຄືມື້ນີ້ເພິ່ນກະມາເຮັດໃຫ້ນ້ອງສາວຫຼ້າສຸປານີເນາະ ອ້າຍບອຍເພິ່ນກະມາເຮັດໃຫ້ ກອກພາສີເປັນທີ່ລຽບຮ້ອຍທັງສອງຊ່ອງ ກະຂອບໃຈອ້າຍເພິ່ນ ແລ້ວກະສາວຈິວແດ່ ແຕ່ວ່າຂອງສາວຈິວເຂົາຍັງບໍ່ທັນຜ່ານພີ່ນ້ອງ ມື້ໜ້າອີກເພິ່ນຍັງຊິໄດ້ມາອີກ ກະຈົນຄ່ຳພີ່ນ້ອງ ຈົນຄ່ຳຈົນມືດກັນທີ່ນັ້ນແຫຼະ ອ້າຍເພິ່ນກະເມືອ. ສາວສົມນີກະເລີຍແບບຄິດອອກວ່າຊິເຮັດເພງຈັກເພງຈັກລຳຈັກໃດນະ ແລ້ວພີ່ນ້ອງລົງໃຫ້ພີ່ໃຫ້ນ້ອງເບິ່ງ ແຕ່ວ່າມັນຄືຄ່ຳແລ້ວ ເຮົາຊິໄປຫາໄຟມາໃສ່ພີ່ນ້ອງ. ຕອນນີ້ກໍຊຸດພ້ອມ ແຕ່ງໂຕພ້ອມ ກະຍັງເຫຼືອແຕ່ໝ່ອງສະຖານທີ່ ເຫຼືອແລ້ວກະ ຄັນເຮົາມາຢູ່ນີ້ກະຈັກວ່າຊິໄດ້ເນາະພີ່ນ້ອງ ຍັງສະຖານທີ່ໝ່ອງເຮົາຊິຮ້ອງພີ່ນ້ອງເອີຍ. ເຮົາຊິຮ້ອງໝ່ອງໃດ ຢາກເຮັດເພງ ເຮົາກະຖ່າຍແຕ່ວິຖີຊີວິດໃຫ້ພີ່ໃຫ້ນ້ອງຫຼາຍແລ້ວ ກະເລີຍຊິເຮັດເພງຈັກເພງຈັກໃດພີ່ນ້ອງເອີຍ. ເພງໃໝ່ກະຍັງບໍ່ໄດ້ຊ້ອມເທື່ອເດີພີ່ນ້ອງເດີ. ຝາກເປັນກຳລັງແຮງໃຈໃຫ້ກັບສາວສຸກນີຫັ້ນລະພີ່ນ້ອງ ເບິ່ງໄປກ່ອນ ຄລິບວິຖີຊີວິດ ເຮັດວຽກເຮັດງານ ຫຼືວ່າໄປໂນ່ນນີ້ນັ້ນ ກະຝາກພີ່ຝາກນ້ອງ FC ທຸກໆທ່ານເບິ່ງໃຫ້ເນາະ. ສາວພີກະ ຊ່ວງນີ້ບໍ່ຄ່ອຍມີງານພີ່ນ້ອງ ກະຈະເປັນເດືອນ 12 ຫຼືວ່າເດືອນ 1 ພຸ້ນລະ ຈັ່ງຊິມີງານ. ເດືອນນີ້ກະຄືເບິດງານແລ້ວແຫຼະ ກະເລີຍບໍ່ມີເພງລົງເນາະ. ຕອນເຮົາໄປມັນກະບາງສະຖານທີ່ມັນກະຊິເອົາບໍ່ໄດ້ເນາະ ຄລິບເຮົາກະເລີຍບໍ່ໄດ້ເອົາໃຫ້ພີ່ນ້ອງເບິ່ງຕອນໄປງານນະ. ແຕ່ວ່າມື້ນີ້ເຮົາກະຊິມາເຮັດເອົາໃຫ້ພີ່ໃຫ້ນ້ອງໄດ້ຟັງໄດ້ມ່ວນກັນຈັກເພງຈັກໃດເນາະພີ່ນ້ອງກ່ອນ ແລ້ວກະເອົາໄວ້ອອກງານ ກະເລີ່ມສະຕາດກະວັນທີ 1 ທີ 2 ຫັ້ນລະໄປພີ່ນ້ອງເອີຍ. ຕອນນີ້ກະຄ່ຳແລ້ວ ແຕ່ວ່າພາບມັນຍັງຊິງາມບໍ່ເນາະ ພາບມັນຍັງຊິໃຫ້ຫຼືບໍ່ພີ່ນ້ອງ ມັນຍາກໆແດ່. ເຮົາກະເປັນນັກຮ້ອງບ້ານນອກ ນັກຮ້ອງເຮັດວຽກພີ່ນ້ອງເອີຍ ບໍ່ແມ່ນຊິໄດ້ຮ້ອງໄດ້ລຳຕະຫຼອດ. ຢ່າຟ້າວເບື່ອເດີພີ່ນ້ອງເດີ. ສາວພີກະຂໍຂອບພະຄຸນ ຂໍຂອບອົກຂອບໃຈພີ່ນ້ອງ FC ທຸກໆທ່ານເນາະ ທີ່ກົດຕິດຕາມ ແລ້ວກະເປັນຫຍັງເພິ່ນເອີ້ນ ຜູ້ໃຫຍ່ໃຈດີຊັບພອດ ທັງການເບິ່ງ ການດູແລ ການເບິ່ງຄລິບເບິ່ງຫຍັງໃຫ້ນ້ອງສາວຫຼ້າສຸກນີ ກົດໃຈເບິ່ງຄລິບໃຫ້ເນາະ ແລ້ວກະບໍ່ຂ້າມໂຄສະນາ ກະຂໍຂອບພະຄຸນຫຼາຍໆເດີ. ຢູ່ດີມີແຮງ ປັງໆກັນທຸກໆຄົນເດີພີ່ນ້ອງເດີ. ໄປ ກະໄປລໍໄປຕິດຕາມນຳກັນເບື້ອງຫຼັງ ເບື້ອງຫຼັງຂອງການຖ່າຍເພງ. ຈະເອົາເພງຊ້າກ່ອນເນາະ ຈະເອົາເພງຊ້າໃຫ້ພີ່ນ້ອງ. ຄືມືດແທ້ລະບາດນີ້ຫັ້ນ ໂອ້ຍ ຊິເຫັນແຕ່ຂີ້ໂພນີ້ລະ ພີ່ນ້ອງ. ຕອນນີ້ກຳລັງກະກຽມ ກຳລັງກະກຽມສະຖານທີ່ ສາວສົມນີກໍຊິນັ່ງຮ້ອງເພງຢູ່ໝ່ອງນີ້ຈ້າພີ່ນ້ອງ ເພາະວ່າມັນຄ່ຳແລ້ວເດ້ ມັນຄ່ຳແລ້ວ ເຮົາກໍຈະບໍ່ເຫັນຮຸ່ງເນາະພີ່ນ້ອງ ກໍຈະໄດ້ເປັນດັງໄຟ ກຳລັງດັງໄຟຜິງພີ່ນ້ອງ. ນີ້ ເອົາມຸມນີ້ເລີຍ ໂອ້ໂຫ ມາຄລາສສິກ ກຳລັງສຸມໄຟຈ້າພີ່ນ້ອງ. ສຽງທາງນັ້ນແຫຼະ ໄດ້ຍິນເບິດສຽງ ທາງອັນ ຊຸມນ້ອງອັນ ຢູ່ເຮືອນລຸງຂາວພີ່ນ້ອງເອີຍ. ເຮົາກຳລັງຈະທຳເອຟເຟັກ. ກາງຄືນນີ້ຄັນໄຟເຮົາບໍ່ພໍມັນກໍບໍ່ງາມນະພີ່ນ້ອງ. ອັນນີ້ເຮົາມີໄຟຫຼອດດຽວ ແຕ່ວ່າສຽງຈັກຊິໄດ້ສ່ຳໃດ ອອກມາສ່ຳໃດກໍເອົາ ຈັກເພງຈັກລຳຊະກ່ອນ. ຢ້ານບາບ ມັກອ້າຍກະມັກອີ່ຫຼີ ແຕ່ວ່າມັນນະຕິດລິຂະສິດນະເພາະ. ໂທລະສັບກໍບໍ່ມີ ໄປເປີດໂທລະທັດໃຫ້ລູກເບິ່ງໄປ. ໂອ້ຍ ງາມອີ່ຫຼີ ໄຟກຳລັງລຸກຢູ່ເນາະ. ໂອເຄ ດຽວກໍມາເບິ່ງມາຊົມກັນຕອນທີ່ສາວສົມນີເຮັດເພງເລີຍເດີຈ້າພີ່ນ້ອງ. ສຳລັບເບື້ອງຫຼັງ ຫຼືວ່າການຖ່າຍທຳກໍຊິເກັບພາບບັນຍາກາດໄວ້ພຽງສ່ຳນີ້ກ່ອນຈ້າພີ່ນ້ອງ. ຫຼັງຈາກເຮັດຢູ່ເຮັດກິນໃຫ້ນ້ອງເຈັບໄທແລ້ວ ກໍມາຕຽມການຊິເຮັດເພງພີ່ນ້ອງ. ເຈີກັນຕອນຮ້ອງເພງເລີຍ.